ກາບສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ພານແກ້ວກະຊິມາເຮັດແຮ້ວພີ່ນ້ອງ, ເຮັດແຮ້ວໝູ. ຊິໄປຫາຢູ່ໄຮ່ພານແກ້ວພຸ້ນ, ຢູ່ແຄມດົງແຄມດານພຸ້ນແຫຼະ, ໄຮ່ບ່າວແກ້ວກໍຢູ່ພຸ້ນແຫຼະ. ກໍມີສາຍແຮ້ວພານຜ່າເພິ່ນເອົາໃຫ້ນີ້ນະ, ໃໝ່ອ່ຽມເລີຍນີ້. ເພິ່ນເວົ້າວ່າປັນກັນເຮັດ ເພິ່ນເວົ້າ FC ເພິ່ນຝາກເອົາໃຫ້ ແຕ່ເພິ່ນແບ່ງໃຫ້ ເພິ່ນວ່າກິນນຳກັນ ເພິ່ນວ່າ ຄັນໄດ້ກໍ ຊິມາແທະເອົາໂຕເກົ່ານີ້ ໂຕເກົ່າທີ່ພານແກ້ວເຄີຍເຮັດ 2-3 ປີຫຼັງນະ. ໂຕນີ້ແຫຼະໂຕເກົ່າຂອງມັນ ແຕ່ວ່າໃຊ້ງານບໍ່ໄດ້ ໂຕເກົ່າມັນເຂົ້າຂີ້ເມງແລ້ວທຸກຄົນ. ມັນເຂົ້າຂີ້ເມງແລ້ວນີ້ ມັນຊິເຮັດໃຫ້ຂີ້ເມງ ຫຼື ສະໜິມກິນນີ້ ມັນຊິບໍ່ຢູ່ເຮັດແຮ້ວນະ. ປົກກະຕິມັນຖືກ ມັນເຄີຍຮາດແລ້ວ ບໍ່ໄດ້ຫ້າງນະ ສາຍເກົ່ານີ້ນະ ຕ້ອງເອົາສາຍໃໝ່ຫ້າງ. ກໍຝົນຕົກຫຼາຍມື້ຫຼາຍເວັນແລ້ວເນາະ ຢູ່ແຕ່ໃນຖຽງນີ້. ບາງເທື່ອກໍໄປຫາຍ້າຍງົວຍ້າຍຄວາຍຕາມຢູ່ໃນຖຽງນີ້ແຫຼະ ຢູ່ເດີ່ນຢູ່ແຖວນີ້ແຫຼະ ເພາະວ່າມັນຝົນຕົກ ບໍ່ໄດ້ສູ້ໄປດົງໄປດານ. ດຽວນີ້ກໍຊິມາເຮັດແຮ້ວນີ້ໄປຫ້າງ. ມື້ນີ້ກໍເປັນມື້ສັນວັນດີມື້ນີ້ນະ. ປົກກະຕິໂບລານເພິ່ນເວົ້າວ່າ ເຮີເຮັດແຮ້ວນະ ເຮີເຮັດວັນຄານ ມັນຈຶ່ງໝານ ເພິ່ນວ່າ. ທຸກຄົນ ຊິວ່າເອົາໄດ໋ ເຮັດແຮ້ວ ເຮັດໂລງດຽວເລີຍໄດ໋ ວ່າເອົາ ປະມານວ່າໜຶ່ງກັບຄືບໜຶ່ງນີ້ແຫຼະ ປະມານນີ້ແຫຼະ. ອຸປະກອນທີ່ຕັດກະນີ້ແຫຼະ ນີ້ມັນມີອັນຕັດທຸກຄົນ ພ້າຂີ້ເມງ ຕັດ ຄ້ອນຕີ ອຸປະກອນເກມ ກໍຊິໄດ້ເຮັດແຮ້ວກໍບໍ່ງ່າຍໆເດ້ ຕັດມາຕັດມາ ໃສ່ໄມ້ເກັດໃສ່ຫຍັງນີ້ ໄປຫ້າງກໍໄດ້ມື້ລະສີ່ຫ້າຫຼາງ ບໍ່ໄດ້ຫຼາຍເດ້. ແກະຈະໂທທ່າກັນນະ ແກະຈະໂທທ່າ. ນີ້ ສາຍແຮ້ວໃໝ່ ບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ ມັນກິນມັນຕົ້ນໝູກະ ມັນລົງມາແຕ່ພູພຸ້ນ. ຄັນເຮົາບໍ່ເຮັດແຮ້ວໃສ່ແຄມໄຮ່ແຄມສວນນີ້ ມັນຊິກິນມັນຕົ້ນ ພານແກ້ວ. ດຽວນີ້ມັນຕົ້ນກະທັນໄດ້ໃຫຍ່ປານໃດ. ແຕງໂມງນ້ອຍມັນທຸກຄົນ ແຕງໂມງນ້ອຍມັນ ໃສ່ຄ້ອນຕີນີ້ນະ. ໂມງມັນກໍເອົາປະມານນີ້ແຫຼະພີ່ນ້ອງ ນີ້ປະມານຄືບມົນທົນ ແຕ່ງ ຕົ້ມໄດ້ເລີຍ ກິນນຳກັນນະຄະ. ແລ້ວລຽບຮ້ອຍບາດນີ້ ຢູ່ໄດ້ 22 ຫຼາງ ຫາໄມ້ເກັດມາໃສ່ບາດນີ້ ຫາໄມ້ເກັດມາໃສ່ ຈັ່ງໄດ້ໄປໃສ່ໄດ້ເດ້ ຫາໄມ້ເກັດມາໃສ່. ໂອ້ ກວ່າຈະເຮັດໄດ້ແຕ່ລະອັນພີ່ນ້ອງ ນີ້ໄມ້ເກັດມັນນີ້ ໄມ້ເກັດມັນນີ້ ກວ່າຈະໄດ້ເຮັດໄດ້ນີ້ ໃຊ້ເວລາເຫິງເຕີບ ໄດ້ເຮັດໄມ້ເກັດ ແລ້ວກໍຜ່າໄມ້ມາ ແລ້ວກໍເຮັດໄມ້ເກັດພໍແຫ້ງ. ວິທີການເຮັດນີ້ຊິບໍ່ຄືກັນ ເຮັດແຮ້ວນີ້ ເຕັກນິກໃຜມັນ. ເອົາ ທຸກຄົນ ວັນນີ້ກໍເຫຼົາໄມ້ເກັດມັນ ນີ້ໄມ້ເກັດນະ ໄມ້ເກັດເຮັດແຮວນະ ມັນບໍ່ໄດ້ງ່າຍໃດ໋ ເຫຼົາໄມ້ເກັດນີ້ກະ ແຕ່ວ່າເຮັດນີ້ຊິບໍ່ຄືກັນໄດ໋ ເຮັດແຮວນີ້ ເຕັກນິກຂອງໃຜມັນ ເຮັດແຮວນະ ເຮັດໄມ້ເກັດຂອງມັນນີ້ ມີພາບມາແລ້ວກະ ເຮັດໄມ້ເກັດນີ້ຍັງຊິຍາກນີ້ ຍາກໃສ່ໄມ້ເກັດໂຕຫັນກັບຂຸມ ບ່ອນຊິໃສ່ແຮວເດີ້. ວ້າ ຝົນກໍກຳລັງເຂົ້າເລີຍນີ້ນະ ຢູ່ນັ້ນນະ. ອໍ ຝົນຕົກແຮງອີ່ຫຼີ ແຮງເຕີບເລີຍຝົນໄດ໋. ເອົາ ຊິແຈ້ງໆຢູ່ ມັນຝົນຕົກຟ້າຂາວນັ້ນເອີ້ນ ເພິ່ນວ່າຝົນຕົກຟ້າຂາວນັ້ນເອີ້ນ ໝາຂີ້ເຮືອນນັ້ນຕາຍ ເພິ່ນວ່າແມ່ນແລ້ວ ນັ້ນເອີ້ນນີ້ໄດ໋. ນີ້ ໜ້າຜ່ານແກ້ວຝົນຕົກດຽວນີ້ນະ ເຮັດແຮວຢູ່ ຝົນຕົກລິນນະ. ນີ້ແຫຼະ ບ້ານດົງບ້ານດອນ ເຮັດແຮວເຮັດໂກ່ງ ເຮັດໄດ້ສະຕາມພາສາບ້ານນອກນີ້ແຫຼະ. ເຮັດແລ້ວກໍໄປຫ້າງໄປຢາຍ ລໍລຸ້ນ ຊິໃຫ້ພີ່ນ້ອງເບິ່ງນຳກັນເດີວ່າຕອນໄປໃສ່ແລ້ວກໍຕອນໄປຢາມນະ. ດຽວນີ້ກໍຂັ້ນຕອນເຮັດແບບນີ້ນະ ກຳລັງຂັ້ນຕອນເຮັດ ຝົນກຳລັງຕົກຢູ່. ຝົນຕົກລິນ ຝົນຕົກລິນ ດຽວນີ້ຈະນອນ ເຫງົານອນ ເຮັດກະ ຄືຈະນອນເວັນແລ້ວເດ້ ຝົນຕົກລິນແລ້ວ. ຢ່າລະ ຢ່າໃຫ້ມັນແລ້ວ ຢ່າໄປໃສ່ ຢ້ານໝູກິນມັນຕົ້ນ ຢ້ານໝູເຮົາໄຫ້. ໄດ້ຈັກອັນແລ້ວນີ້ ສອງ ສີ່ ຫົກ ເຈັດອັນ. ໂອ້ ຍັງຫຼາຍແທ້ ແຮວ 22 ຫຼັງ ເຮົາກໍໄດ້ເຈັດອັນ. ໃສ່ໄມ້ເກັດແລ້ວນີ້ ໄມ້ເກັດ. ສາທິດໃຫ້ເບິ່ງ ໃສ່ໄມ້ເກັດຮຽບຮ້ອຍນີ້. ກະຕ່າຍອັນນັ້ນ ພັນມັນ ເຊື້ອທີ່ເອົາເຮັດອັນຄູ່ໄມ້ເກັດນັ້ນກໍເຊື້ອສາຍພານເຫຼັກໄຂ ເຮົາຊີເອົາມາມັນໜຽວ ມັນເຊື້ອທີ່ໜຽວ. ທຳມະດາ. ຮະ ບ່າວແກ້ວເຮັດແຮວໝູກໍຮຽບຮ້ອຍພີ່ນ້ອງ ໃຊ້ເວລາເຫິງເຕີບ ໃຊ້ເວລາຢູ່ 2 ຊົ່ວໂມງປາຍຈະໄດ້ແລ້ວນະ. ໂອ້ ບໍ່ທຳມະດາ ຍັງຫຼາຍຂັ້ນຕອນຂະໜາດນີ້ໃດ໋ ຍັງອີໄມ້ແປ້ນໄປຫາງນີ້ກະ ຍັງໄມ້ແປ້ນແລ້ວກໍຫາຄັນມັນ ບໍ່ທຳມະດາເດ້ນີ້ ໄມ້ແປ້ນແຕ່ລະຫຼັງນີ້ 22 ຫຼັງ ໄມ້ແປ້ນ 22 ອັນ ແຕ່ລະມັນບ່ອນຢຽບມັນເດ້. ຝົນກໍຍັງຕົກຢູ່ເດນີ້ນະ ຕົກໝົດມື້ຝົນມື້ນີ້. ໂອ້ ໂອ້ ຕົກຜະລຶກແທ້ຝົນນີ້ນະ ຕົກກໍບໍ່ແຮງ ແຕ່ວ່າມັນຕົກຢູ່ໝົດມື້ເລີຍຝົນມື້ນີ້. ເຮັດແຮວໝູເໝາະເລີຍ ອັນນັ່ງເຮັດແຮວຢູ່ນັ້ນເຖງນີ້ນະ. ໂອ້ ແກງໜໍ່ໄມ້ໄດ໋ມື້ນີ້ໄດ໋. ເບິ່ງ ເບິ່ງ ໜໍ່ໄມ້ພຸ້ນເດີ. ໜໍ່ໄມ້ບົງ. ໂອ້ ອາຍະເພິ່ນໄປຫາໄດ້ໜໍ່ໄມ້ບົງທັງໝົດນີ້ນະ ແມ່ເຈົ້າເຮີນ. ແກງງ່າຍ ແກງງ່າຍ. ລ້າງໝໍ້ແກງງ່າຍ. ນີ້ ໂຕນີ້ປີແລ້ວນີ້ທຸກຄົນ ໝູປ່າເດ້ນີ້ ໂຕພານແກ້ວເຮັດແຮວນະ ໄດ້ສີ່ຫ້າໂຕໄປແລ້ວ. ໂຕນີ້ນີ້ໃຫຍ່ເດ້ ໂຕນີ້ໄດ໋ 3 ສອກປາຍເດ້ ໂຕນີ້ໄດ໋. ໂຕນີ້ໃຫຍ່ເດ້ 3 ສອກປາຍ ຫາມຈົນບໍ່ຈະໄດ້ພຸ້ນແຫຼະໂຕນີ້. ມາ ນີ້ໂຕມັນໄດ້ປີແລ້ວນີ້ ນີ້ນະ ນີ້ ເບິ່ງ ໂຕນັ້ນຂ້າງຟານນະ ໜຶ່ງ ສອງ ສາມ ສີ່ ໄດ້ຫ້າຫົກໂຕພຸ້ນໃດ໋. ປີນີ້ລໍລຸ້ນນຳກັນ ມັນຊິໄດ້ຫຼືບໍ່? ຄືຊິໄດ້ເດ້ ພານແກ້ວເຮັດແຕ່ລະປີກໍໄດ້ທຸກປີໄດ໋. ໂອ້ ຝົນກໍຕົກເລີຍ. ນີ້ ໂຕນີ້ເຮົາຟານນີ້ ນີ້ ຟານນີ້ເຮົາລອນ ຟານກໍໃຫຍ່ເຕີບ ປະມານ 35 ໂລ ຟານໂຕນີ້. ເຮົາມັນ ເຂົາຈີ້ແລ້ວມັນເອາະຕາດຽວເລີຍນະ. ນີ້ ຟັນເຖິກ ຖືແຮວແຫຼະ. ມາເດີ ກິນເຂົ້ານຳກັນເດີທຸກຄົນເດີ. ກິນເຂົ້າງ່າຍ ແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ບົງ. ແຊບບໍ່? ມາລູກ ມາຫາກັນ. ໄປທາງໃນອີຫຼ້າມັນນະ. ໂອ້ ຢ່າມາ ຢ່າມາ ຢ່າໄປໂຄດເພິ່ນ. ລູກຫຼານກໍຍາດບ່ອນນັ່ງ ຢ່າເບິ່ງ. ຍາດບ່ອນນັ່ງຈ້ະ ຮ້ອນແລ້ວນະ. ເອົາຈ້ະ. ເຜັດບໍ່ໄອ້ນ້ອຍ? ເຜັດບໍ່? ຊູເຂົ້າ ຊູເຂົ້າ. ຫຼັງຈາກກິນເຂົ້າກິນນ້ຳແລ້ວກໍນອນຍ່ອຍອາຫານກັນພີ່ນ້ອງເອີຍ. ຝົນຕົກໄປໃສບໍ່ໄດ້ ເຮັດແຮວໝົດມື້ມື້ນີ້ນະ. ເຮັດແຮວກະແລ້ວພໍດີ ກິນເຂົ້າກະບໍ່ໄດ້ໄປໃສເລີຍ ຝົນຕົກ. ມີແຕ່ຫາຍ່ອຍງົວຍ່ອຍຄວາຍ ແລ້ວກະຄ່ຳໆ ຈັກໜ້ອຍກໍລົງຫຼິ້ນນຳໜ້າ. ຝົນຕົກ ມັນບໍ່ໄດ້ໄປຫາ ໄປດົງໄປປ່າ ບໍ່ໄດ້ໄປຫາຍິງ. ພຸ້ນແຫຼະ ລໍລຸ້ນນຳກັນເດີ ບັດໄປຢາມ ບັດໄປເຮັດ ພານແກ້ວຊິເທີເບິ່ງອີກ ບັດໄປຫວ່າງແຮວນະ ແລ້ວກະໄປອັນຢາມກະທຸກໆຄັ້ງກະ ຕິດຕາມເດີ ຕິດຕາມເບິ່ງເດີ. ອັນນີ້ມືໃໝ່ເດີນີ້ນະ ເຮັດຢູທູບໃໝ່ພີ່ນ້ອງ ລອງເບິ່ງ ເຫັນໝູ່ຄູ່ເຮັດລະ ຈະເຮັດນຳ. ຂອງບ້ານພານແກ້ວກໍຢູ່ບ້ານດົງບ້ານດອນ ຊື່ກະແກ້ວຊົນນະບົດເນາະ ໄກ ມັນຢູ່ຊົນນະບົດ ຢູ່ໃຕ້ຕີນພູຕີນຜາເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເດີ ຝາກອັນຕິດຕາມເດີ. ສະຫວັດດີ ສະບາຍດີ ສະຫວັດດີ.